ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບທາງສູນວັດທະນະທຳຈີນປະຈຳລາວ ມີການຈັດງານພົບປະແລກປ່ຽນ ພາຍໃຕ້ຫົວຂໍ້ ຊາສູ່ຄວາມປອງດອງ ເພື່ອໃຫ້ຊາເປັນສື່ກາງໃນການສົ່ງເສີມມິດຕະພາບຂອງທັງສອງປະເທດ ເນື່ອງໃນໂອກາດວັນຊາສາກົນ. ເຂົ້າຮ່ວມມີທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, ທ່ານ ພູທອນ ເມືອງປາກ ອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ເຕີງ ລີຊຽງ ທີ່ປຶກສາທູດ ຫົວໜ້າພະແນກຮ່ວມມືແລກປ່ຽນສະຖານທູດຈີນປະຈຳລາວ, ທ່ານ ລໍ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມດ້ວຍແຂກຖືກເຊີນ. ງານພົບປະແລກປ່ຽນພາຍໃຕ້ຫົວຂໍ້ ຊາສູ່ຄວາມປອງດອງ ຄັ້ງນີ້ ໂດຍມີຈຸດປະສົງເພື່ອໃຫ້ຊາເປັນສື່ກາງສົ່ງເສີມມິດຕະພາບສອງປະເທດລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສຳລັບຊາແມ່ນມີຕົ້ນກຳເນີດມາຈາກປະເທດຈີນທີ່ຈະເລີນຮຸ່ງເຮືອງໃນສະໄໝລາຊະວົງຖັງ ແລະ ລາຊະວົງສົງ, ໂດຍໄດ້ສືບທອດມາຫຼາຍພັນປີ ແລະ ມີຕຳລາກ່າວຂານວ່າ ຊາເປັນຕົ້ນໄມ້ອັນລ້ຳຄ່າຂອງພາກໃຕ້. ໃບໄມ້ນ້ອຍໆນີ້ໄດ້ສະທ້ອນໃຫ້ເຫັນເຖິງປັດຊະຍາ ແລະ ເປັນໜຶ່ງໃນອົງປະກອບທີ່ສຳຄັນທີ່ສຸດຂອງວັດທະນະທຳຈີນມາຢ່າງຍາວນານ, ເຊິ່ງໄດ້ເປັນທັງກິ່ນອາຍ ແລະ ຄວາມອົບອຸ່ນໃນຊີວິດປະຈຳວັນ. ສ່ວນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຊາແມ່ນໜຶ່ງໃນບັນດາສິນຄ້າກະສິກຳທີ່ສຳຄັນ ທີ່ໄດ້ມີການຄ້າຂາຍ, ຈຳໜ່າຍທັງພາຍໃນ ແລະ ສົ່ງອອກ, ເຊິ່ງສາມາດນຳລາຍໄດ້ທີ່ສຳຄັນໃຫ້ແກ່ຄອບຄົວຊາວກະສິກອນໃນເຂດພາກເໜືອ ແລະ ພາກໃຕ້, ກໍຄືເຂົ້າສູ່ປະເທດ. ໃນປີ 2025 ເນື້ອທີ່ການຜະລິດຊາໃນທົ່ວລາວມີປະມານ 7000 ກວ່າເຮັກຕາ. ໃນນັ້ນ, ພື້ນທີ່ສ່ວນໜຶ່ງຂອງເນື້ອທີ່ທັງໝົດແມ່ນເປັນປະເພດຊາທຳມະຊາດ, ກໍຄືຊາປ່າ ຫຼື ຊາບູຮານ. ພື້ນທີ່ການຜະລິດຊາຂອງລາວສ່ວນຫຼາຍ 95 ສ່ວນຮ້ອຍ ແມ່ນໃນເຂດແຂວງພາກເໜືອ, ບ່ອນທີ່ມີຄວາມສູງ, ມີເງື່ອນໄຂເໝາະສົມແກ່ການຜະລິດກະສິກຳ ແລະ ອີກບ່ອນໜຶ່ງກໍແມ່ນຢູ່ພາກໃຕ້, ເຂດເມືອງປາກຊ່ອງ, ພູພຽງບໍລະເວນ, ແຂວງຈຳປາສັກ. ສຳລັບຜົນຜະລິດຊາໃນປີ 2025 ໃນທົ່ວປະເທດມີປະມານ 17,000 ກວ່າຕົ້ນ, ແຕ່ການສົ່ງອອກຊາເປັນທາງການກໍຍັງມີໜ້ອຍ. ຜະລິດຕະພັນໃບຊາແມ່ນໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຊົນນະບົດ. ຊາລາວມີລົດຊາດດີ, ເປັນທີ່ຕ້ອງການຂອງຕະຫຼາດພາກພື້ນ ແລະ ສາກົນ, ເຊິ່ງຢັ້ງຢືນໄດ້ຜົນການແຂ່ງຂັນຊາອັນດັບໂລກທີ່ປະເທດຈີນໃນປີ 2025. ຊາລາວກໍຄືຊາຍອດອູ ໄດ້ຮັບຫຼຽນຄຳໃນໄລຍະຜ່ານມາ. ເຫັນໄດ້ວ່າ ຂະແໜງຊາລາວໄດ້ຮັບການພັດທະນາ ແລະ ມີທ່າກ້າວຂະຫຍາຍຕົວໄດ້ດີ ແລະ ມີຜົນສຳເລັດຫຼາຍດ້ານ. ຕໍ່ກັບຜົນສຳເລັດດັ່ງກ່າວ ກໍຍ້ອນໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາຕ່າງໆ. ແຕ່ເຖິງຢ່າງໃດກໍຕາມ, ກໍເຫັນວ່າຍັງມີຫຼາຍດ້ານທີ່ຍັງຕ້ອງໄດ້ສືບຕໍ່ປັບປຸງ ແລະ ພັດທະນາ, ໂດຍສະເພາະດ້ານເຕັກນິກວິຊາການການຜະລິດ, ການປຸງແຕ່ງ, ການແປຮູບ ແລະ ບັນດາມາດຕະຖານຂອງຜະລິດຕະພັນ ເພື່ອສາມາດເຂົ້າເຖິງຕະຫຼາດທີ່ດີໃນພາກພື້ນ ແລະ ສາກົນ. ປັດຈຸບັນ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກົມປູກຝັງ ກຳລັງຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງເສດຖະກິດສີຂຽວ ແລະ ການປັບຕົວຕໍ່ການປ່ຽນແປງດິນຟ້າອາກາດດ້ານກະສິກຳ. ຊາທີ່ເປັນພືດສຳຄັນປາຍແຫຼມໃນການສະໜັບສະໜູນການພັດທະນາເສດຖະກິດສັງຄົມ ກໍຄືການແກ້ໄຂຄວາມທຸກຍາກແກ່ປະຊາຊົນໃນເຂດຊົນນະບົດ, ເຂດພູດອຍ. ໂຄງການດັ່ງກ່າວໄດ້ສຸມໃສ່ໜ້າວຽກທີ່ສຳຄັນ ຄື ການສ້າງຄວາມເຂັ້ມແຂງແກ່ການຜະລິດຊາຢູ່ບັນດາແຂວງພາກເໜືອຂອງລາວ.